ໂອເຄທຸກຄົນ ຕອນນີ້ເຮົາຢູ່ປ່າເນາະ ຢູ່ທ່າມກາງປ່າເລີຍ ເຮົາມາເລາະປ່າກັນ. ຕອນນີ້ກໍປະມານ 10 ໂມງ 10 ໂມງເຄິ່ງແລ້ວ 10 ໂມງເຄິ່ງຍາມກາງຄືນເນາະ. ຄືຫຼາຍຄົນມັກຈະຖາມເຂົ້າມາວ່າ ເປັນຄົນບໍ່ຢ້ານຜີບໍ່ນະ. ເອົາຄວາມຈິງເລີຍເນາະ ເມື່ອກ່ອນເປັນຄົນຢ້ານຜີສຸດໆເລີຍເນາະ ແບບສຸດໆ ຊະນິດທີ່ວ່າແບບ ຂໍພຽງແຕ່ວ່າມີໃບໄມ້ຫຼົ່ນລົງມາຊາດບາດດຽວນະ ກໍຕົກໃຈເນາະ ໃຈຫາຍ ເພາະວ່າເປັນຄົນຈິດອ່ອນນະ. ແຕ່ວ່າເປັນການແບບຢາກເອົາຊະນະຄວາມກົວ ຢາກເອົາຊະນະຄວາມຢ້ານຕົວເອງຫັ້ນນະ ກໍເລີຍວ່າແບບ ຕັ້ງແຕ່ນ້ອຍໆມາກໍແບບມັກເຂົ້າປ່າເນາະ ແບບບ່ອນໃດທີ່ເຂົາວ່າມີແບບມີຜີມີແມ່ນຫຍັງເນາະ ຂ້ອຍຢາກເຂົ້າໄປຫັ້ນເບິ່ງເນາະ. ຄືບໍ່ແມ່ນແບບ ບໍ່ໄດ້ເປັນການໄປລົບຫຼູ່ເຈົ້າຖິ່ນເຈົ້າຖານເນາະ ບໍ່ໄດ້ເປັນການລົບຫຼູ່ແບບເລື່ອງຜີແມ່ນຫຍັງເນາະ ແຕ່ວ່າແບບຢາກຝຶກໃຈຕົວເອງຫັ້ນນະ ກໍເລີຍວ່າເຂົ້າໄປ. ເພາະສະນັ້ນມື້ນີ້ເນາະ ເຮົາຈະຖືໂອກາດນີ້ເລົ່າເລື່ອງຜີ ຜີກອງກອຍ ເອົາງ່າຍໆ ອັນຜີອື່ນແທ້ຂ້ອຍບໍ່ຄ່ອຍເຊື່ອປານໃດ ຂ້ອຍບໍ່ເຊື່ອ ແຕ່ວ່າຂ້ອຍບໍ່ລົບຫຼູ່ເນາະ. ແຕ່ວ່າມື້ນີ້ຂ້ອຍຈະມາເລົ່າເລື່ອງຜີກອງກອຍໃຫ້ທຸກຄົນໄດ້ຟັງກັນເນາະ ເປັນເລື່ອງຈິງທີ່ເກີດຂຶ້ນໃນປະມານ 30 ປີທີ່ແລ້ວເນາະ. ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ຢູ່ກັບຂ້ອຍ ຄຳສີ ແລະ ນີ້ຄືລາຍການເລື່ອງລາວຕ່າງໆທີ່ເກີດຂຶ້ນຈິງໃນອະດີດເນາະ. ວັນນີ້ເຮົາຈະຖືໂອກາດນີ້ມາເລົ່າເລື່ອງຜີກອງກອຍໃຫ້ທຸກຄົນໄດ້ຟັງກັນ. ຄືເລື່ອງນີ້ເນາະ ມັນເກີດຂຶ້ນຈິງກັບຄອບຄົວຂອງຂ້ອຍເລີຍ ກໍຄືເມື່ອປະມານ 30 ກວ່າປີທີ່ແລ້ວເນາະ ຄືປ້າມີສັກເປັນພີ່ສາວຂອງແມ່ ຫຼືວ່າເປັນເອື້ອຍຂອງແມ່ຫັ້ນແຫຼະເນາະ. ແຕ່ສະໄໝຕອນເພິ່ນປະມານ 14 15 ປີນະ ຄືຫຼາຍຄົນ ເພາະວ່າຂ້ອຍມາເລົ່າເລື່ອງນີ້ ເພາະວ່າຍ້ອນຫຍັງ ຫຼາຍຄົນຖາມວ່າບໍ່ຢ້ານຜີບໍ່ ມີຜີບໍ່ເນາະ. ແຕ່ວ່າຕອນນີ້ມີບໍ່ມີບໍ່ຮູ້ເນາະ ແຕ່ວ່າເຮົາກໍບໍ່ໄປລົບຫຼູ່ມັນເນາະ ແຕ່ວ່າຈະເອົາເລື່ອງທີ່ເກີດຂຶ້ນຈິງໃນອະດີດຫັ້ນນະ ມາເລົ່າໃຫ້ຟັງ. ຄືຢ່າງທີ່ບອກໄປເນາະ ປ້າເນາະ ມີສັກເປັນພີ່ສາວຂອງແມ່ເນາະ. ເມື່ອກ່ອນປະມານ 14 ປີ ແລ້ວກໍໄປຫາຟືນຢູ່ປ່ານະ ໄປຫາຟືນຢູ່ປ່າ ແລ້ວກໍແບບຖືກອັນຜີກອງກອຍຫັ້ນເນາະ ໄປແບບເຮັດແມ່ນຫຍັງໃສ່ບໍ່ຮູ້ແຫຼະ. ກັບມາເຮືອນເນາະ ຫຼັງຈາກທີ່ໄປຫາຟືນຊ່ວງປະມານຕອນທ່ຽງ ປະມານ ຕອນທ່ຽງນະ ປະມານ 12 ໂມງຕອນສວຍເນາະ. ກັບມາຫຼັງຈາກກິນເຂົ້າອີ່ມ ແລ້ວກໍແບບນຸ່ງປ່ຽນ ສະໄໝນັ້ນແບບຊົນເຜົ່າອາຄາເຮົາຈະໃສ່ຊຸດເປັນພື້ນເມືອງ ຊຸດພື້ນເມືອງເນາະ ໃສ່ກະໂປງ ໃສ່ເປັນຊຸດທີ່ເຮັດໂດຍອາຄາຫັ້ນແຫຼະ ປ່ຽນແບບຊຸດງາມໆ ແລ້ວກໍເຂົ້າປ່າໄປອີກເນາະ ຫຼັງຈາກທີ່ກິນເຂົ້າສວຍອີ່ມແລ້ວເນາະ. ແຕ່ວ່າບໍ່ມີຜູ້ໃດຮູ້ວ່າມັນເປັນຍ້ອນຫຍັງນະ ຕອນນັ້ນນະ. ແລ້ວກໍໄປ ແລ້ວກໍຫາຍໄປເລີຍປະມານ 7 ວັນເນາະ ຫາຍໄປປະມານອາທິດໜຶ່ງເຕັມໆເລີຍ. ອັນປ້ານະ ຫາຍປ່າໄປ ແລ້ວກໍຊອກບໍ່ເຫັນ ຊອກບໍ່ເຫັນເນາະ ຈົນໃຊ້ເວລາແບບເອົາໝໍຜີ ເອົາໝໍດູແມ່ນຫຍັງມາເບິ່ງ ກໍວ່າຜີກອງກອຍເອົາໄປເນາະ ເປັນເວລາ 6 7 ວັນເນາະ 6 7 ວັນ 7 ວັນ ແລ້ວກໍຊອກບໍ່ເຫັນຫັ້ນນະ. ແລ້ວກໍເອົາອັນ ມັນຈະມີຄວາມເຊື່ອເນາະ ເວລາແບບຄົນຫາຍ ແລ້ວກໍຊົນເຜົ່າອາຄາຈະມີຄວາມເຊື່ອ ຄືເອົາໝໍຂາງນະ ໝໍທີ່ເຂົາເອົາໄປຈືນຄາຍ ມັນຈະເອີ້ນວ່າໝໍຂາງ ແລ້ວຈະບໍ່ຮູ້ວ່າພາສາໄທ ພາສາອື່ນເຂົາເອີ້ນແນວໃດນະ ພາສາລາວເອີ້ນວ່າໝໍຂາງ. ເອົາໝໍຂາງໂຕໃຫຍ່ໆ ເຂົາເອົາໄວ້ຕົ້ມ ເມື່ອກ່ອນເຮົາຈະຕົ້ມອັນນັ້ນເນາະ ອາຫານໝູເນາະ ເອົາໂຕນັ້ນໄປແບກໃສ່ຫົວ ແລ້ວກໍຂຶ້ນໄປບົນຫຼັງຄາເຮືອນເນາະ ແລ້ວກໍຮ້ອງຊື່ນະ ຮ້ອງຊື່ປ້າ ແລ້ວກໍປ້າຈຶ່ງຂານຕອບມາຈາກໄກໆ ທາງແບບໄກໆຈາກພູອອກມາເນາະ. ໄດ້ຍິນສຽງພາຍໃນ 7 ວັນເນາະ ຮອດ 7 ວັນແລ້ວຈຶ່ງແບບ ຈຶ່ງຂານຕອບມານະ. ແລ້ວກໍທັງໝົດບ້ານໄປເນາະ ໄປຕາມສຽງທີ່ປ້າຮ້ອງມາເນາະ. ແລ້ວກໍບາດນີ້ໄປເຫັນ ໄປຮອດ ແລ້ວກໍໄປຮອດກົກໄຮ ກົກໄຮໃຫຍ່ໆເນາະ ເປັນຄົນໂອບໄດ້ປານສີ່ຫ້າຄົນນະ ຈຶ່ງຈອດເນາະ ຕົ້ນໃຫຍ່ໆເນາະ. ປ້າຫັ້ນປີນຂຶ້ນໄປບົນຕົ້ນໄມ້ ຕົ້ນໄຮຫັ້ນນະເນາະ. ແຕ່ວ່າຖ້າແບບຊີວິດຈິງຫັ້ນນະ ບໍ່ມີທາງທີ່ຈະຂຶ້ນໄປໄດ້ນະ ຂະໜາດຄົນຊາວບ້ານແບບຜູ້ຊາຍ ທີ່ເປັນຜູ້ຊາຍຍັງຂຶ້ນໄປບໍ່ໄດ້ເນາະ. ແຕ່ວ່າອັນນີ້ເອົາຂຶ້ນໄປແນວໃດ ຄືຜີກອງກອຍຄືເອົາຂຶ້ນໄປເນາະ ຜີກອງກອຍເອົາຂຶ້ນໄປເທິງບົນຕົ້ນໄມ້ ແລ້ວກໍບາດນີ້ບໍ່ສັ່ງລົງມາ ບາດນີ້ອີ່ປ້າຫັ້ນຮູ້ຕົວແລ້ວເນາະ. ຝົນຕົກເນາະທຸກຄົນ ຄືຫຼັງຈາກທີ່ປ້າຮູ້ຕົວແລ້ວເນາະ ຊິໃຫ້ປ້າລົງມາ ແຕ່ວ່າລົງມາບໍ່ໄດ້ເນາະ ເພາະວ່າມັນຕົ້ນໄມ້ໃຫຍ່ເກີນທີ່ຈະລົງໄດ້ເນາະ. ແຕ່ວ່າອັນນີ້ກໍເປັນແບບເອົາຂຶ້ນໄປໄດ້ ອັນນີ້ແລ້ວແຕ່ຄວາມເຊື່ອເນາະ ແຕ່ວ່າເຮົາເຊື່ອວ່າຜີກອງກອຍເອົາໄປ. ເຮົາຈະເລົ່າໃຫ້ຟັງອີກທີໜຶ່ງ ຄືຫຼັງຈາກທີ່ຮູ້ຕົວແລ້ວບໍ່ສາມາດລົງໄດ້ເນາະ ບໍ່ສາມາດລົງມາຈາກຕົ້ນໄມ້ກົກໄຮຫັ້ນໄດ້ນະ. ຊາວບ້ານກໍເລີຍວ່າເຮັດຂັ້ນໄດ ເອົາເຊືອກແມ່ນຫຍັງ ເອົາຕອກໄມ້ແມ່ນຫຍັງຂຶ້ນໄປ ເຮັດຂັ້ນໄດຂຶ້ນໄປໃຫ້ປ້າລົງມາເນາະ. ລົງມາແລ້ວ ແລ້ວກໍຕອນແລກໆເອົາກັບມາບ້ານຍັງແບບເປັນເນາະ ຍັງເປັນແບບ ຍັງບໍ່ຫາຍດີຫັ້ນນະ ບໍ່ຫາຍດີ ແບບວິນຍານຂອງ ແບບຜີກອງກອຍຍັງນຳມາເຮືອນຕະຫຼອດເນາະ. ແບບເຮົາບໍ່ເຫັນດອກ ແຕ່ວ່າປ້າເລົ່າໃຫ້ຟັງ. ແລ້ວກໍຫຼັງຈາກທີ່ຜ່ານໄປປີໜຶ່ງເນາະ ແຕ່ວ່າລືມບອກ ຄືຫຼັງຈາກທີ່ແບບເອົາໄປໄດ້ 7 ວັນເນາະ ເອົາກັບມານີ້ ຫູເບື້ອງໜຶ່ງກໍຈີກເນາະ ຫູເບື້ອງໜຶ່ງຈີກ ແລ້ວກໍນີ້ ອັນໂປ້ຕີນນີ້ເນາະ ໂປ້ເທົ້ານີ້ກໍງໍ ເປັນງໍຢູ່ນີ້ໝົດເນາະ ຄືຜີກົງກວຍເຮັດນະ ຫູນີ້ກໍຈີກເບື້ອງໜຶ່ງ. ແລ້ວກໍຫຼັງຈາກທີ່ແບບໄດ້ປະມານປີໜຶ່ງເນາະ ຖາມປ້າວ່າ ເປັນແນວໃດແລ້ວນະ ແລ້ວກໍປ້າເລົ່າໃຫ້ຟັງວ່າ ຜີກົງກວຍເອົາໄປເນາະ ຄືເວລາແບບ ອັນນີ້ເປັນເລື່ອງຈິງທີ່ເກີດຂຶ້ນຈິງໃນຄອບຄົວຂອງຂ້ອຍນະ ອັນນີ້ເນາະ ຊິເຊື່ອຫຼືບໍ່ເຊື່ອກໍອັນນີ້ບໍ່ຮູ້ເນາະ. ຄືຢ່າງທີ່ບອກໄປເນາະ ເລື່ອງຜີເລື່ອງອັນນັ້ນຂ້ອຍກໍບໍ່ຄ່ອຍເຊື່ອ ແຕ່ວ່າແບບໄດ້ຍິນເລື່ອງແບບເລື່ອງຜີກົງກວຍນີ້ ຂ້ອຍເປັນຄົນເຊື່ອຢູ່ເນາະ ເພາະວ່າແບບເກີດຂຶ້ນຈິງນະ. ແລ້ວກໍແບບເວລາຫິວເຂົ້າແມ່ນຫຍັງຫັ້ນນະ ເຂົາຈະບອກວ່າ ໂອ້ຍ ລູກຂ້ອຍຫິວເຂົ້າແລ້ວຫັ້ນນະ ແລ້ວກໍຜີກົງກວຍມັກຈະເອົາອັນ ໂຕອັນຂີ້ດິນນະ ໃຫ້ປ້າກິນເນາະ ໃຫ້ປ້າກິນຢ່າງນັ້ນປະມານ 7 ວັນນະ. ຜີກົງກວຍຫັ້ນແບບຈະດູແລຢ່າງດີເນາະ ຈະດູແລຢ່າງດີ ແບບຫິວແມ່ນຫຍັງ ຢາກແມ່ນຫຍັງນະ ບໍ່ໃຫ້ອົດເນາະ ກໍໃຫ້ກິນນະ. ມັນກໍເປັນເລື່ອງລາວ ບໍ່ແມ່ນເລື່ອງລາວນະ ເລື່ອງຈິງທີ່ປ້າເລົ່າໃຫ້ຟັງນະ. ທຸກວັນນີ້ປ້າຍັງມີຊີວິດຢູ່ເນາະ ແຕ່ວ່າຫູເບື້ອງໜຶ່ງມັນກໍຈີກໄປ ແລ້ວກໍນິ້ວອັນນັ້ນ ນິ້ວອັນນີ້ເນາະ ໂປ້ຕີນນີ້ເນາະ ໂປ້ເທົ້ານີ້ກໍມັນກໍງໍແບບນີ້ເນາະ. ມັນກໍເປັນເລື່ອງຈິງທີ່ເກີດຂຶ້ນເນາະ. ອັນນີ້ເປັນອີກເຄສໜຶ່ງທີ່ເຄີຍເກີດຂຶ້ນກັບຊີວິດຈິງໃນຄອບຄົວຂອງຂ້ອຍເນາະ. ແລ້ວກໍອີກອັນໜຶ່ງແມ່ນເປັນຄົນໃນໝູ່ບ້ານດຽວຄືກັນເນາະ. ອັນນີ້ກໍເປັນຜູ້ເຖົ້າເນາະ ແບບເມື່ອກ່ອນເຂົາເຮັດສວນຢາຝິ່ນຫັ້ນນະ ເຮັດສວນຢາຝິ່ນ ແລ້ວກໍໄປນອນຢູ່ໄຮ່ ໄປນອນຢູ່ໄຮ່ ແລ້ວກໍແບບຕອນເດິກໆມານະ ຕອນເດິກໆມານີ້ ແບບຜີກົງກວຍຫັ້ນມາເນາະ ຜີກົງກວຍຫັ້ນມາ ຂຶ້ນມານອນຢູ່ຖຽງໄຮ່ນະ ຖຽງໄຮ່ ແລ້ວກໍມາແກ້ສົ້ງ ມາແກ້ສົ້ງຂອງອັນຄົນໃນໝູ່ບ້ານດຽວ ເປັນຜູ້ເຖົ້າແລ້ວ ປະມານ ຕອນນັ້ນເພິ່ນປະມານ 40 ກວ່າເນາະ ຕອນນີ້ເພິ່ນກໍເຖົ້າແກ່ແລ້ວ. ຜີກົງກວຍຫັ້ນມາແກ້ສົ້ງ ແລ້ວກໍມາຂົ່ມຂືນເນາະ. ອັນນີ້ກໍເປັນເລື່ອງຈິງເດ້ ເປັນເລື່ອງທີ່ເກີດຂຶ້ນຈິງໃນອັນນັ້ນເນາະ ໃນໝູ່ບ້ານຂອງຂ້ອຍເນາະ. ແຕ່ວ່າມາຮອດປັດຈຸບັນນີ້ມີຫຼືບໍ່ເນາະ ນະ ແບບ ຍ້ອນວ່າແບບໂລກຂອງເຮົາກໍປ່ຽນໄປ ແບບສັງຄົມແບບຂອງເຮົາກໍແບບທັນສະໄໝຂຶ້ນນະ ເຕັກໂນໂລຢີມັນຍັງກ້າວໄກກວ່າ ແລ້ວກໍສົງໄສວ່າຜີອາດຈະບໍ່ມີແລ້ວແຫຼະ ໃນປັດຈຸບັນເນາະ. ແຕ່ວ່າໜ້າຈະມີຢູ່ ຖ້າໄປແບບປ່າເລິກໆເນາະ ຜີກົງກວຍຮູ້ສຶກວ່າມີເດ້. ແຕ່ວ່າຜີອື່ນຂ້ອຍກໍບໍ່ຮູ້ເນາະ ຢ່າງພວກວິນຍານແມ່ນຫຍັງແມ່ນຫຍັງ ຂ້ອຍບໍ່ຮູ້ຄືກັນ. ແຕ່ວ່າເລື່ອງຜີກົງກວຍນີ້ມີແນ່ນອນເນາະ ອັນນີ້ຂ້ອຍເຊື່ອຢູ່. ໂຕຟານຮ້ອງ ໄດ້ຍິນສຽງຟານຮ້ອງບໍ່? ໄດ້ຍິນສຽງຟານຮ້ອງໃກ້ໆເນາະ. ນະ ຢ່າງທີ່ບອກໄປເນາະ ເລື່ອງຜີເລື່ອງອັນນັ້ນ ໃນໂລກນີ້ຍັງບໍ່ມີຜູ້ໃດພິສູດໄດ້ວ່າມີຈິງຫຼືບໍ່ມີຈິງເນາະ. ແຕ່ວ່າໃນນາມສ່ວນຕົວເນາະ ຂ້ອຍເປັນຄົນເຊື່ອເລື່ອງຜີກົງກວຍນີ້ ຂ້ອຍເຊື່ອ ແຕ່ວ່າເລື່ອງຜີອື່ນ ເຊື່ອແດ່ບໍ່ເຊື່ອແດ່ ແລ້ວກໍບໍ່ໄປລົບຫຼູ່ເນາະ. ແຕ່ວ່າຢ່າງທີ່ບອກໄປເນາະ ຄັນຜູ້ໃດແບບຢາກຝຶກຈິດນະ ຢາກຝຶກຈິດຕົວເອງນະ ກໍເປັນເລື່ອງໜຶ່ງ ແບບເລື່ອງດີເລື່ອງໜຶ່ງເລີຍ ທີ່ເຮົາມາຢູ່ປ່າແບບນີ້ ມັນ ໂອ້ ສະຫງົບດີເນາະ ສະຫງົບແບບເປັນການຝຶກຈິດໄປພ້ອມນະ ມັນເຮັດໃຫ້ເຮົາປອດໂປ່ງ ສະໝອງປອດໂປ່ງ ແລ້ວກໍແບບຜ່ອນຄາຍອາລົມໄດ້ເນາະ. ແຕ່ວ່າບໍ່ແນະນຳໃຫ້ສຳລັບຄົນທີ່ຈິດອ່ອນເນາະ. ແຕ່ວ່າຂ້ອຍນີ້ກໍຝຶກມາດີລະດັບໜຶ່ງເນາະ ເພາະວ່າຢ່າງທີ່ບອກໄປແຕ່ຕົ້ນຄລິບເນາະ ວ່າເປັນຄົນທີ່ຢ້ານ ເປັນຄົນທີ່ຈິດອ່ອນ ແຕ່ວ່າປັດຈຸບັນນີ້ ໄປໃສໄດ້ສະບາຍເນາະ ຢ້ານຢ່າງດຽວຄືຢ້ານແບບເປັນພວກສັດທີ່ມີພິດເນາະ ຕະຂາບບໍ ງູບໍ ແມງງອດບໍ ປະມານນີ້ເນາະ ຫຼືວ່າຄົນເນາະ ຊິມາທຳຮ້າຍກັນເອງຫຼາຍກວ່າຜີເນາະ. ເລື່ອງຜີນີ້ ຖ້າໄປພູໄປປ່າແບບນີ້ນີ້ ມັນມີແນ່ນອນຢູ່ແລ້ວ. ແລ້ວກໍອີກຢ່າງອັນໜຶ່ງເນາະ ເວລາແບບ ເວລາທີ່ເຂົ້າປ່າແບບຄົນອາຂ່າ ຫຼືວ່າບໍ່ຮູ້ວ່າເຜົ່າອື່ນເປັນແນວໃດ ເວລາທີ່ຈະເຂົ້າປ່າໄປນະ ເວລາແບບໄປນຳກັນຫຼາຍໆຄົນ ແລ້ວກໍແຍກທາງກັນແບບໄປຫາຢູ່ຫາກິນຕາມແບບຄົນອາຂ່າ ຫຼືວ່າຄົນດອຍ ເຂົາຈະໄປຫາຢູ່ຫາກິນເປັນມື້ເປັນມື້ເນາະ ແລ້ວກໍແຍກທາງກັນວ່າ ເຈົ້າໄປຫາໜໍ່ໄມ້ ຂ້ອຍໄປຈົກປູ ຂ້ອຍໄປຍິງນົກ ໄປຍິງກະລອກ ປະມານນີ້ນະ. ແລ້ວກໍເວລາຊິກັບບ້ານແລ້ວຊິເອີ້ນຊື່ນະ ບໍ່ໃຫ້ເອີ້ນແບບ ເຮົາບໍ່ໃຫ້ເອີ້ນຊື່ໃດ ແບບບໍ່ໃຫ້ເອີ້ນຊື່ ສົມມຸດວ່າຂ້ອຍຊື່ຄຳສີເນາະ ເວລາມີເພື່ອນຜູ້ໜຶ່ງຊິເອີ້ນວ່າ ຄຳສີ ຄຳສີ ບໍ່ໃຫ້ເອີ້ນເນາະ ເພາະວ່າດຽວຢ້ານຜີກອງກອຍມາຂານຕອບຫັ້ນນະ. ຖ້າຜີກອງກອຍມາຂານຕອບ ເຮົາຄິດວ່າເປັນຂ້ອຍເນາະ ແລ້ວໝູ່ຂ້ອຍກໍຈະນຳໄປຕາມສຽງ ແລ້ວກໍມັນສາມາດເອົາຈັບໄປເນາະ ຈັບໄປເປັນລູກ ໄປເປັນເມຍ ໄປເປັນຜົວ ແມ່ນຫຍັງໄດ້ໝົດນະ. ເມື່ອກ່ອນນີ້ ອັນນີ້ເປັນເລື່ອງຈິງເດ້ເນາະ. ເພາະສະນັ້ນເວລາເຂົ້າປ່າເຮົາຈຶ່ງບໍ່ແບບ ເວລາເຂົ້າປ່າແບບຊົນເຜົ່າອາຂ່າເຮົາຈຶ່ງບໍ່ມັກແບບເອີ້ນຊື່ເນາະ ຈະເອີ້ນແບບຈະໂຫ່ຫຼາຍກວ່າ ໂອ້ ໂອ້ ປະມານນີ້ເນາະ ແລ້ວກໍເຂົາຈະຂານຕອບມາ ແລ້ວກໍຈຶ່ງອັນນັ້ນເນາະ. ເຮົາຊິບໍ່ເອີ້ນເປັນຊື່ເນາະ ເຮົາຢ້ານແບບຜີກອງກອຍມັນ ຜີກອງກອຍນີ້ສາມາດແບບລຽນແບບສຽງເຮົາໄດ້ແບບເປະເປະເປະເລີຍ. ສົມມຸດວ່າເປັນສຽງຂ້ອຍນະ ຄືໃຜໄດ້ຍິນຄືສຽງຂອງຂ້ອຍ ແຕ່ວ່າຄວາມຈິງມັນບໍ່ແມ່ນ ມັນສາມາດເປັນສຽງເຮົາ ແລ້ວກໍຫຼໍ່ໃຫ້ເຫຍື່ອມັນເຂົ້າໄປຫາມັນນະ. ໂອ້ຍ ເວົ້າຂົນລຸກ. ອັນນີ້ກໍເປັນເລື່ອງຈິງເນາະ. ຝົນຕົກເນາະທຸກຄົນ ຕອນນີ້ຝົນຕົກເນາະ. ຕອນນີ້ເຮົາຊິກັບໄປໄຮ່ ຊິກັບໄປນອນຖຽງໄຮ່ນະ ເພາະວ່າຊ່ວງນີ້ກໍເລີ່ມເສຍຫຍ້າໄຮ່ແລ້ວ ຝົນຕົກມາແລ້ວກໍເຂົ້າກໍກຳລັງອອກງາມໆ. ດຽວຊິຫາໂອກາດຣີວິວແບບໄຮ່ຢູ່ໄຮ່ເນາະ ເຮັດຢູ່ເຮັດກິນຫຍັງໃຫ້ທຸກຄົນໄດ້ເບິ່ງກັນ ແບບວິຖີຊີວິດບ້ານໆເນາະ. ຫວັງວ່າແບບຫຼາຍໆຄົນທີ່ເບິ່ງຢູ່ເນາະ ອາດບໍ່ໄດ້ສຳຜັດວິຖີຊີວິດແບບນັ້ນມານານເນາະ ໂດຍສະເພາະແບບພີ່ນ້ອງທີ່ຢູ່ຝັ່ງໄທ ແລ້ວກໍພີ່ນ້ອງຄົນລາວ ຄົນມົ້ງ ຄົນແມ່ນຫຍັງຢູ່ອາເມລິກາເນາະ ຫຼາຍຄົນອາດຈະຄິດຮອດແບບບັນຍາກາດບ້ານໆ ເລື່ອງລາວຕ່າງໆ ແບບນີ້ ແບບບ້ານໆຂອງເຮົາເນາະ. ແລ້ວກໍເວລາເບິ່ງຄລິບ ຂ້ອຍຫວັງວ່າຈະຜ່ອນຄາຍຄວາມຄິດຮອດຄິດເຖິງບ້ານໄດ້ເນາະ. ໂອເຄ ຕອນນີ້ເຮົາຊິກັບໄປຖຽງໄຮ່ເນາະ. ໄດ້ຍິນສຽງໂຕຟານຮ້ອງຈາດໆໆຢູ່. ເຮົາຊິກັບໄປໄຮ່ກ່ອນ. ໂອ້ຍ ຝົນຕົກພີ່ນ້ອງເອີຍ ຝົນຕົກ. ແບບນີ້ແຫຼະພີ່ນ້ອງເອີຍ ຢູ່ພູຢູ່ປ່າ ຢູ່ບ້ານນອກບ້ານນາຫາກິນ ເຂົ້າປ່າ ເຂົ້າປ່າຢ່າງດຽວ. ປ່າຄືຊຸບເປີມາເກັດຊັ້ນດີຂອງຄົນດອຍ ຄົນອາຂ່າ ຄົນຫຼາຍໆຄົນທີ່ຢູ່ບ້ານນອກບ້ານນາເນາະ. ທີ່ຈິງເຮົາອັນນັ້ນນະ ເຮົາໄປອັນນັ້ນເນາະ ໄປໄຕ່ປູ ໄປໄຕ່ກົບແມ່ນຫຍັງກັບມາ ແລ້ວກໍເຮົາແວ່ຕາມທາງມາ ໄປນຳພີ່ເຂີຍ ພີ່ເຂີຍກັບໄປກ່ອນລະ. ເພາະວ່າຊ່ວງນີ້ກະເຮັດໄຮ່ເຮັດສວນກໍຈຳພວກໝາກເຕົ້າໝາກອຶ ແບບຜັກແມ່ນຫຍັງກຳລັງປູກເນາະ ມັນຍັງບໍ່ຂຶ້ນດີຫັ້ນນະ ຕ້ອງໄດ້ຫາກິນແບບນີ້. ເວລາເສຍຫຍ້າໄຮ່ເມື່ອຍໆ ແລ້ວກໍເຂົ້າປ່າຫາຢູ່ ຫາປູຫາປາ ຫາຈັບຍິງນົກຍິງຮອກແມ່ນຫຍັງມາກິນ. ຕື່ນເຊົ້າມາກໍເສຍຫຍ້າໄຮ່. ນີ້ແຫຼະ ວົງຈອນຊີວິດກໍວົນວຽນໄປໆມາໆຢູ່ກັບນີ້ເນາະ. ໂອເຄທຸກຄົນ ສຳລັບຄລິບນີ້ກະຄືຊິມີປະມານນີ້ເນາະ. ດຽວໄວ້ໂອກາດໜ້າເນາະ ຊິມາເລົ່າເລື່ອງລາວຕ່າງໆ ທີ່ໄດ້ຍິນມາ ຫຼືວ່າທີ່ເກີດຂຶ້ນກັບໃນສັງຄົມຈິງເນາະ ໃຫ້ທຸກຄົນໄດ້ຟັງກັນ. ຖ້າຜູ້ໃດມັກເລື່ອງແບບນີ້ ກໍຢ່າລືມກົດໄລກົດຕິດຕາມຊ່ອງອາຂ່ານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຂ່ານ້ອຍ. ແລ້ວເຈີກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ໄປກ່ອນ. ສະບາຍດີ.